ກຳມະບານກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບວຽກງານການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການແຕ່ປີ 2026 ເຖິງປີ 2030 ໂດຍການເປັນປະທານຂອງສະຫາຍ ພັນເອກ ນາງນວນ ເທບພະວົງ ປະທານສະຫະພັນກຳມະບານ ກະຊວງປ້ອງກັນຄວາມສະຫງົບ, ເປັນກຽດເຂົ້າຮ່ວມຂອງສະຫາຍ ວິໄລ ວົງຄະເສີມ ຮອງປະທານສູນກາງກຳມະບານລາວ, ສະຫາຍ ພັນເອກ ເພີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະກົມ, ບັນດາກົມກອງອ້ອມຂ້າງກະຊວງ, ອ້ອມຂ້າງກົມໃຫຍ່ການເມືອງ, ຄະນະບໍລິຫານງານສະຫະພັນກຳມະບານ ກະຊວງປ້ອງກັນຄວາມສະຫງົບ, ຄະນະກຳມະບານຮາກຖານ ແລະ ສະມາຊິກກຳມະບານເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ພັນເອກ ບຸນທະວີ ວົງສຸນທອນ ຮອງຫົວໜ້າຫ້ອງການກຳມະບານ ກະຊວງປ້ອງກັນຄວາມສະຫງົບ ໄດ້ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດການເຄື່ອນໄຫວວຽກງານຂະບວນການແຂ່ງຂັນຫ້າເປັນເຈົ້າ ໃນໄລຍະ 5 ປີຜ່ານມາ. ສະຫະພັນກຳມະບານກະຊວງປ້ອງກັນຄວາມສະຫງົບ ແມ່ນການຈັດຕັ້ງໜຶ່ງໃນໂຄງປະກອບກົງຈັກຂອງກົມໃຫຍ່ການເມືອງ, ມີພາລະບົດບາດທຽບເທົ່າກັບບັນດາກົມ, ຫ້ອງ ແລະ ໂຮງຮຽນ, ກົມທີ່ຂຶ້ນກັບກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ແລະ ໄລຍະ 5 ປີຜ່ານມາ, ຄະນະພັກແຕ່ລະຂັ້ນໄດ້ເອົາໃຈໃສ່ເປັນເຈົ້າການໃນການສຶກສາອົບຮົມການເມືອງແນວຄິດໃຫ້ພະນັກງານ, ສະມາຊິກກຳມະບານ ໃນຂອບເຂດຄວາມຮັບຜິດຊອບ ໃຫ້ຮັບຮູ້ເຂົ້າໃຈ ແລະ ປະຕິບັດຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ທິດທາງແຜນການວຽກງານຂອງຄະນະພັກທຸກຂັ້ນທີ່ວາງອອກ, ເຄື່ອນໄຫວດ້ວຍຄວາມຫ້າວຫັນ, ໜັກແໜ້ນທາງດ້ານການເມືອງ, ຫຼັກໝັ້ນຕໍ່ການຊີ້ນຳນຳພາ ແລະ ມີຄວາມຕື່ນຕົວໃນການຈັດຕັ້ງປະຕິບັດວຽກງານວິຊາສະເພາະ, ເຮັດໃຫ້ການຈັດຕັ້ງປະຕິບັດວຽກງານໄດ້ຮັບໝາກຜົນຕາມລະດັບຄາດໝາຍທີ່ວາງໄວ້. ກຳມະບານແຕ່ລະຂັ້ນໄດ້ເອົາໃຈໃສ່ຄົ້ນຄວ້າເຊື່ອມຊຶມກຳແໜ້ນ ແລະ ນຳເອົາເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ໄປຈັດຕັ້ງຜັນຂະຫຍາຍເປັນວຽກງານອັນລະອຽດ ເຂົ້າສູ່ຂະບວນການຕົວຈິງ ແລະ ແທດເຖິງ, ເຮັດໃຫ້ຖັນແຖວສະມາຊິກກຳມະບານມີຄວາມຮັບຮູ້ເຂົ້າໃຈ ແລະ ຈັດຕັ້ງປະຕິບັດ ຈົນໄດ້ຮັບຜົນສຳເລັດຫຼາຍດ້ານ. ໄດ້ພົວພັນປະສານສົມທົບກັບກົມກອງອ້ອມຂ້າງກະຊວງ, ກົມກອງອ້ອມຂ້າງກົມໃຫຍ່, ບັນດາກະຊວງ ແລະ ບັນດາກົມອ້ອມຂ້າງສູນກາງກຳມະບານລາວ ເພື່ອຄວາມເປັນເອກະພາບ ແລະ ສ້າງເງື່ອນໄຂສະດວກ ເຮັດໃຫ້ການປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ໃຫ້ມີປະສິດທິຜົນດີ. ເຊິ່ງຕະຫຼອດໄລຍະທີ່ຜ່ານມາ ສາມາດຍາດໄດ້ຜົນງານຫຼາຍດ້ານຄື ເປັນເຈົ້າການຝຶກຝົນຫຼໍ່ຫຼອມທາງດ້ານການເມືອງແນວຄິດ ປະຕິບັດໄດ້ 92 ສ່ວນຮ້ອຍ, ເປັນເຈົ້າການປະຕິບັດກົດໝາຍ ແລະ ລະບຽບການຂອງລັດ ປະຕິບັດໄດ້ 93 ສ່ວນຮ້ອຍ, ເປັນເຈົ້າການພັດທະນາຕົນເອງ ແລະ ການຈັດຕັ້ງ ປະຕິບັດໄດ້ 90 ສ່ວນຮ້ອຍ, ເປັນເຈົ້າການໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ ປະຕິບັດໄດ້ 91 ສ່ວນຮ້ອຍ ແລະ ເປັນເຈົ້າການປະຕິບັດໜ້າທີ່ວິຊາສະເພາະຢ່າງປະດິດສ້າງ ປະຕິບັດໄດ້ 90 ສ່ວນຮ້ອຍ.